ກໍຖ້າຢູ່ ລໍຖ້າຢູ່. ເອົາແລ້ວ ວ່າມາແຕ່ມື້ວານນີ້. ລໍຖ້າຢູ່ ຍັງບໍ່ມາ. ລໍມື້ໃດເຂົາຊິມາຫາ? ເອົາ ຈັ່ງວ່າອີກແລ້ວ ນີ້ວ່າມາແລ້ວດອກ ເວົ້າວ່າມື້ວານນີ້. ມື້ວານນີ້ 4 ໂມງຈ່ອຍເລີຍ ມື້ນີ້ກໍຍັງບໍ່ເຫັນ ຫຼືວ່າບໍ່ໄດ້ຢາບໍ່? ແຕ່ວ່າຈະໃຫ້ບ່າວບອດໄປເບິ່ງ ຕິດຕາມເບິ່ງ. ອໍ ໂທຫາບ່າວບອດຍັງ? ໂທກໍບໍ່ຕິດ. ອໍ ໂທຫາບໍ່ຕິດ. ຕິດ. ຍັງເຈັບຢູ່ບໍ່? ທ່ານໝໍ. ສະບາຍດີ. ໂອ້ ແນວໃດ? ອັນນັ້ນຢາມາແລ້ວບໍ່? ຍັງ. ເປັນແນວໃດຄືບໍ່ມາຈັກເທື່ອນະ? ກໍຖ້າຢູ່ ລໍຖ້າຢູ່. ເອົາແລ້ວ ວ່າມາແຕ່ມື້ວານນີ້. ລໍຖ້າຢູ່ ຍັງບໍ່ມາ. ລໍມື້ໃດເຂົາຊິມາຫາ? ເອົາ ຈັ່ງວ່າອີກແລ້ວ ນີ້ວ່າມາແລ້ວດອກ ເວົ້າວ່າມື້ວານນີ້. ມື້ວານນີ້ 4 ໂມງຈ່ອຍເລີຍ ມື້ນີ້ກໍຍັງບໍ່ເຫັນ ຫຼືວ່າບໍ່ໄດ້ຢາບໍ່? ແຕ່ວ່າຈະໃຫ້ບ່າວບອດໄປເບິ່ງ ຕິດຕາມເບິ່ງ. ອໍ ໂທຫາບ່າວບອດຍັງ? ໂທກໍບໍ່ຕິດ. ອໍ ໂທຫາບໍ່ຕິດ. ຕິດ. ຍັງເຈັບຢູ່ບໍ່? ເຈັບຄືເກົ່າຫັ້ນແຫຼະ. ຄືເກົ່າ. ແຜບໍ່ຫາຍບາດນີ້ເນາະ. ແຜບໍ່ຫາຍແລ້ວ ບໍ່ມີຢາໃສ່. ເອົາແລ້ວ ບັດມີເງິນຊື້ ບັດຢາບັດບໍ່ມາ. ມັນກໍບໍ່ແມ່ນນີ້ແຫຼະເນາະ. ນີ້ແຫຼະພີ່ນ້ອງເອີຍເນາະ ທາງທ່ານໝໍ. ໄດ້ຫຍັງມື້ນີ້ກິນເຂົ້າເຊົ້ານະ? ນ້ຳປາ ເຂົ້າຫຸງ. ກິນນ້ຳປາກັບເຂົ້າຫຸງ. ແມ່ນແຫຼະ. ຕ້ອງຊື້ໄຂ່ແລ້ວນີ້ ບ່າວຈ້ອຍ. ເອົາເງິນມາແຕ່ໃສຊື້ໄຂ່ນະ? ວ່ານັ້ນຄືເຮົາຫວດລາວ ເນາະ ທ່ານໝໍ. ຍ່າງໄດ້ແລ້ວບໍ່ບາດນີ້? ເອີ ກະບໍ່ໄດ້ແລ້ວ ເຈັບບາດ. ບໍ່ໄຫ້ໜຶ່ງບໍ່ບາດນີ້? ບໍ່ໄຫ້ແລ້ວ ມັນບໍ່ຂຶ້ນແຮງກະບໍ່ໄຫ້. ມັນບໍ່ຂຶ້ນແຮງ. ໂອ້ຍ ມັນບໍ່ເຈັບແຮງກະບໍ່ໄຫ້ແລ້ວ ເຈັບແຮງກະຢ່າໄຫ້ແລ້ວ. ອີຫຍັງ? ນີ້ກະມັນຮ້ອນຢູ່ ໂອ້ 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 ກະຄິດໄປແລ້ວກະລຳບາກຫຼາຍອັນ ລຳບາກແລ້ວມັນບໍ່ເຊົານີ້ແຫຼະ. ລໍຖ້າຢານີ້ ມີໄດ້ເງິນຊື້ແລ້ວ ຈຳເປັນຊ້າກໍລໍ ຫຍັງວ່າ ຄອຍທາງຢູ່. ເພິ່ນເວົ້າກັບເຈົ້າແນວໃດຊັ້ນ? ເປັນແບບນີ້ ບໍ່ມີຢາບໍ່? ໄປເອົາໄກແທ້ບໍ່? ຢ້ານວ່າຍັງສົ່ງມາຈາກປະເທດນອກກໍຈັກ. ຍັງວ່າ ສອງມື້ແລ້ວເດ້ນີ້ ສອງມື້ນີ້ແຫຼະ ເຫັນບໍ່ມາ. ຢາໃສ ໂຮງບານມັນກໍຕ້ອງມີຢາຕົວະເນາະ. ນັ້ນແຫຼະ ແຕ່ວ່າຢາເປັນແບບໃດ ຈະເບິ່ງເພິ່ນເອົາມານີ້ແຫຼະ. ກ່ອງໃຫຍ່ສ່ຳໃດ ກ່ອງນ້ອຍສ່ຳໃດ ເປັນວ່າໃດ ຢາຫຍັງ ຢາກເຫັນຢູ່ ພົບເພິ່ນວ່າຄອຍທາງ ວັນນີ້ຫັ້ນ ໃຫ້ລຸງຄຳໄສໄປເອົາຊາກັບໃບຢາຂິວນີ້ໃສ່ ບໍ່ທັນໄດ້. ເອົາຊາມາແຕ່ໃສອີກ? ຫານຳບ້ານນີ້ແຫຼະ ມີຢູ່ດອກ ປູກຢູ່ດົງ ລະຕົ້ນລະສອງ ຢູ່ໃສມີກໍໃຫ້ເຂົາ. ຕຳຫຼວດກໍຈັບຕົວະເນາະ ເອົາຊາມາ. ລະຕົ້ນລະໄດ້ ເພິ່ນກໍບໍ່ຈັບ. ເອົານຳຕົ້ນພຸ້ນ ເອົາເລີຍ. ມັນເຂົາ ເອົາ ມັນຈະເອົາເປັນຕົ້ນເນາະ ຂໍເປັນຢາຈັກໜ້ອຍຫັ້ນແຫຼ້ວ ກໍມາໃສ່ເປັນຢາ ໃຜຊິເອົາໄປເປັນຕົ້ນ. ໃຜບອກເຈົ້ານະ ໃສ່ຊານະ? ນີ້ເວົ້າວຽງນີ້ແຫຼະບອກ. ເອົາຊາ ເອົາໃບຢາຝຣັ່ງນີ້ ເອົາໃສ່ ບໍ່ທັນໃສ່ຈັກເທື່ອຕົວນີ້. ຢາຝຣັ່ງ. ເອີ ຢາຝຣັ່ງ. ເອີ ໄດ້ຢາຝຣັ່ງ ຢາຂິວເດ້. ຢາຫົວເສືອ. ເອີ ໃບສາບເສືອ. ໃບສາບເສືອ ພີ່ນ້ອງເອີຍ. ເນາະ ທ່ານໝໍນີ້ບໍ່ທຳມະດາເດ້ພີ່ນ້ອງເອີຍ. ມື້ນີ້ກໍບໍ່ທຳມະດາທາງທ່ານໝໍ. ເຫັນບໍ່ ບາດລາວມັນລາມຮອດຫຳແລ້ວນະ. ບາດລາມບໍ່ທ່ານໝໍ? ກໍບໍ່ທັນໄດ້ຮອດດອກ ແຕ່ວ່າກໍ ເສື້ອປືນເບິ່ງແມ່ຈານ. ບໍ່ ຂ້ອຍເຫັນແລ້ວຂ້ອຍຢ້ານ ຂ້ອຍຢ້ານບາດແຜລະ. ແຜໃນຕີນນີ້ ມັນເມິນບໍ່? ເມິນເລີຍ. ຫວັງວ່າຊິໄດ້ໂຊເອົາໄປ. ໂຊ ສາຍໂທລະສັບນະ. ໄມ້ທຸບໃຜ? ໄມ້ທຸບບ່າວຈ້ອຍບໍ່? ຂອງເຈົ້າກໍໄດ້ ເອົາມາ. ນີ້ແຫຼະພີ່ນ້ອງເອີຍເນາະ ທາງທ່ານໝໍກໍໄດ້ ບາດແຜບໍ່ຫາຍ ຄິດວ່າບໍ່ໄດ້ໃສ່ຢາໄປຊິຫາຍຢູ່ບໍ່? ບໍ່ເຊົາແລ້ວ ກໍບໍ່ໄດ້ໃສ່ຢາ ຄອຍທາງ. ໂທດອາຈານໂຈດ. ນີ້ກໍ ເອົາຫຍ້າຝຣັ່ງມາຫຍ້ຳໃສ່ລອງເບິ່ງ. ທົນບໍ່? ຫາກໍເບິດ 80 ເບິດ 10 ປາຍເປີເຊັນໜຶ່ງ ໄປສາກໃສ່ ມັນກໍຈະໄດ້ເຊົາຕາລະ ເນາະ. ທາງລຸງໝໍນີ້ ບາດແຜບໍ່ຫາຍ ກໍເລີຍບໍ່ໄດ້ ມື້ນີ້ບໍ່ໄດ້ໄປຂໍເຂົ້າບໍ່ມື້ນີ້ນະ? ບໍ່. ເປັນຈັ່ງໃດ? ເຂົ້າຫຸງ. ກິນເຂົ້າຫຸງ. ເອົາເຂົ້າມາແຕ່ໃສໄປ? ເອົາຫຸງເຂົ້າມາ ຍັງມັນເຫຼືອແຕ່ຊຸດກ່ອນພຸ້ນເດ້. ອໍ ແຕ່ຊຸດກ່ອນພຸ້ນ. ເອົາເຂົ້າຫຸງມາຫຸງ. ເອົາເຂົ້າເຈົ້າມາຫຸງ ຍັງບໍ່ຫຼາຍດອກ. ແຕ່ວ່າມັນຫຼາຍ ເອົາມາໃຫ້ໄວ້ສະດານ ມັນຕົ້ມ ຍັງເຫຼືອບໍ່ຫຼາຍເນາະ ແຕ່ວ່າມັນກະ ແລ້ວປວດທ້ອງຖ່າຍຄືນີ້ຈົນວ່າຕີ 1 ຕີ 2 ຊິໄດ້ນອນ. ຖ່າຍກໍບໍ່ອອກອີກຕອນນີ້ນະ? ອອກແລ້ວ. ອອກແລ້ວ. ອອກລູກ. ທີແລກມັນບໍ່ອອກບໍ່? ວ່າມັນບໍ່ອອກຫັ້ນແລ້ວ. ແຕ່ກໍຍາກແດ່ ຕາສົ້ນຕາເຫຼືອກຢູ່ແລ້ວເນາະ. ກໍ ເຮັດແນວໃດຕອນສາວແບບນີ້ວະ? ອໍ ກໍທຳມະດາມັນຢູ່. ຮຽກວ່າສາວ. ຊິນັ້ນດອກ ປວດທຳມະດານີ້ແຫຼະ. ປວດທຳມະດາເນາະ. ນັ້ນແຫຼະ ກໍບາດນີ້ແຫຼະ ສຳຄັນຕົວນີ້ແຫຼະ. ສຳຄັນບາດ. ຢາບໍ່ມານະ ຄິດຢູ່ບໍ່ຢາແລ້ວບາດນີ້ ຄອຍຖາມຢູ່ ຈັກໄດ້ຈັກບໍ່ໄດ້. ຕອນນີ້ຫຼຽວເບິ່ງແຕ່ຢາ ຢ້ານແຕ່ຢາມາຕິ. ຢ້ານເພິ່ນມາ. ເຈົ້າຢ່າຄາດສາຍຕາເດ້ ຄາດມັນຫາຍ. ຢ້ານເພິ່ນບໍ່ຈັກເຮືອນບໍ່ ມາກໍພໍຖາມເນາະ ຢາກໃສ່ຢາແລ້ວແຮງ. ຢາມັນກໍຍັງບໍ່ມາເນາະ ເຮັດແນວໃດຊັ້ນ? ໃຈເຢັນໆ ດຽວເພິ່ນກໍມາ. ທ່ານໝໍໃຈຮ້ອນກວ່າໄວລຸ້ນແທ້. ຢາກດີແລ້ວ ມັນຮ້ອນນີ້ນະ ມັນໝອດຮ້ອນນີ້ບໍ່ໄດ້. ໂອ້ຍ ໃສ່ມື້ດຽວມັນກໍບໍ່ດີເດ້ ມັນກໍມັນລອງເບິ່ງ. ອາບນ້ຳແລ້ວມັນກໍຄວ້າອອກອີກ. ອາບນ້ຳມັນກໍຄວ້າອອກ. ເຈົ້າບໍ່ໄດ້ປິດໄວ້ບໍ່ຊັ້ນ? ປິດ ຊິປິດໄວ້ ອາບນ້ຳກໍອອກ ແລ້ວມັນຖືກນ້ຳ ກໍເອົາອັນນີ້ບັງໄວ້ຊື່ ໆ. ເອົາຫຍັງບັງ? ເອົາຢານັ້ນແຫຼະ ຢາ ຢ້ານວ່າມີແນວປິດແຜປິດຫຍັງ ກໍມາເລີຍຈັ່ງຊີ້ກໍອອກ. ປິດແຮງບໍ່ໄດ້ ແຮງຮ້ອນ. ເອົາແລ້ວ ມັນອົບເດ້ ແຮງຮ້ອນ. ແຕ່ສົ່ງໆ ວັນນີ້ກໍຍັງພໍແຮງເລີຍ ອົດຊື່ໆໄດ້ນີ້ ອົດຊື່ໆ. ຮ້ອນແລ້ວມັນຮ້ອນໂຫດໆເດ້. ຖ້າບໍ່ອົດນີ້ໄຫ້ໄປແລ້ວເນາະ. ອົດເອົາ. ອົດສູ້ເອົານັ້ນແຫຼະທ່ານໝໍເອີຍ. ມື້ນີ້ມີໃຜແລ້ວມາຫາມື້ນີ້ນະ? ບໍ່ທັນມີໃຜໃດ. ນີ້ຂ້ອຍຢູ່ແລ້ວເນາະ. ກັບເພິ່ນຂີ້ເຫຼົ້າມື້ນັ້ນແຫຼະ ມານີ້ລະມື້. ເອົາແລ້ວ ມາຫາຫຍັງຊັ້ນ? ມາ ໂອ້ຍ ມັນມາເວົ້າໄປຕາວັນ. ຊິມາຢູ່ນຳຢູ່ໄດ໋ ນັ້ນກໍໄດ້. ເຂົາຊິມາຢູ່ນຳເຈົ້າບໍ່? ບໍ່ມາຢູ່ດອກ ເອົາມາໄປທຳມະຊາດມັນໄປ. ໄປຕາມທຳມະຊາດຕິ. ນີ້ແຫຼະພີ່ນ້ອງເອີຍເນາະ ທາງທ່ານໝໍກໍແຜບໍ່ຫາຍ ແນມທາງຕະຫຼອດວ່າໝໍຊິມາຫາ ນັດໄວ້ຕັ້ງແຕ່ມື້ວານນີ້ ເທົ່າປານນີ້ກໍຍັງຄືເກົ່າ. ຍັງຄືເກົ່າ. ໂອ້ຍ ຍັງຢາກດີຢາກເຊົານີ້ ຢາກນອນສະບາຍນະນີ້. ຢາກນອນສະບາຍ. ແຕ່ເກົ່າບໍ່ໄດ້ສະບາຍບໍ່ນອນ? ສະບາຍກໍຈຳເປັນແຫຼະ ອົດເອົາແຫຼະ ກໍອົດລະອົດ ອົດ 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 ມັນ 4 ເດືອນ 5 ເດືອນແລ້ວນອນແຕ່ຂ້າງດຽວ ແຕ່ນອນຂ້າງນີ້ມັນເຕັງບາດບາດ. ມັນກໍມຶນເບິດແລ້ວຕົວນີ້ ຢາກນອນຢາກດີໄວໆ ຢາກນອນພິກມາຂ້າງນີ້ສະບາຍນະ. ມັນພິກ ໃຫ້ມັນສະບາຍ ແບບວ່າພິກສອງຂ້າງເນາະ. ສອງຂ້າງ ນອນທາງນີ້ ຄົນເຮົາໃນທີ່ມັນນອນ ນອນສາມທາງ ນອນຫງາຍ ນອນສະແຄງ ນອນຂວ້ຳ. ຂວ້ຳກໍບໍ່ຢາກນອນເດ້ ຂວ້ຳບໍ່ຢາກຫຼັບ ນອນຫງາຍ ນອນສະແຄງ ສອງບ່ອນນີ້. ນີ້ມັນນອນຫງາຍ ນອນຫງາຍແລ້ວກໍພິກມາຂ້າງນີ້ ຊິພິກມາຂ້າງນີ້ກໍຫຼາຍເທົ່າໃດເດືອນ ມັນກໍ ຕົວນີ້ມັນກໍມຶນໝົດເລີຍ. ຂານີ້ ກະໂຖຍຕົວນີ້ມຶນໝົດ. ມຶນໝົດເນາະ. ນີ້ແຫຼະພີ່ນ້ອງເອີຍເນາະ ທາງທ່ານໝໍກໍແຄວໄວ້ທາງ ບ່າວບອດຍັງບໍ່ໄດ້ມາບໍ່ມື້ນີ້? ບໍ່. ເປັນແນວໃດລາວຄືຍັງບໍ່ມາ? ຈັ່ງແຫຼະ. ຢ້ານວ່າລາວຣີບມາຫາເຈົ້າ. ແຕ່ເກົ່າລາວ ມື້ວານນີ້ລາວມາບໍ່ຕອນແລງ? ມາ. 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 ລາວ ຖາມທ່ານໝໍອາບນ້ຳແລ້ວບໍ່ ທ່ານໝໍ ຖາມລາວດູ. ມື້ນີ້ຊ່ວຍໜ້າແຫຼະ. ຊ່ວຍແລ້ວນະ. ຫວີແລ້ວຜົມນະ. ບໍ່ ມັນຫວີບໍ່ໄດ້ແລ້ວ ມັນຍັງ ເປັນແນວໃດຫວີບໍ່ໄດ້? ບໍ່ມີໃຈຫວີນະ ມັນ ບໍ່ມີຫວີບໍ່? ມີ ບໍ່ມີໃຈຫວີ ມັນບໍ່ສຳບາຍນະ ກະໂຕນີ້. ອ້າວ ມັນບາດບໍ່ດີ. ເລື່ອງໃດອີກບາດນີ້? ມັນຮ້ອນວາດຢູ່ທີ່ນີ້ ບໍ່ຫວີຜົມ. ເລື່ອງແຜຄືເກົ່ານະ. ໄປກິນເຂົ້ານະ ໄປຈ້າ. ຫາກິນເຝີໄປ. ເລື່ອງແຜຄືເກົ່າ ພີ່ນ້ອງ. ເຂົ້າເຊົ້າຊ້ຳ. ທ່ານໝໍ ນີ້ເຂົ້າຫຸງໝໍ ບໍ່ຈ່ອຍເດີ. ເອົາແລ້ວ ບໍ່ໄຫວນຳເລື່ອງແຜຢ່າງດຽວ ພີ່ນ້ອງເອີຍ. ກໍຖ້າຢູ່ເຮືອນນ້ອງໝາຍພຸ້ນຈານ. ຈະໄດ້ນີ້ຕິ. ນີ້ແຫຼະພີ່ນ້ອງເອີຍ ທາງທ່ານໝໍ ໄດ້ງຸ້ມເທົ້າ ງຸ້ມເທົ້າ. ນີ້ໃຜ? ຮະ? ໃສ? ນີ້ເທົ້າ ງຸ້ມເທົ້າ. ໃສ? ທັງເທົ້າບໍ່ກິນນຳແລ້ວ. ພຸ້ນແລ້ວ. ຢາກ ໃສ? ຈານລາວວ່າຢູ່ພຸ້ນ ຢາກ ຂ້າງວັດພຸ້ນນະ. ຄັນຊິແມ່ນ ທ່ານໝໍລໍທາງ. ນອນຄືນນີ້ບໍ່ໄດ້ເຈັບບໍ່? ເຈັບຄືເກົ່າ. ເຈັບຄືເກົ່າ. ໄປທາງໃດບໍ່? ເຈັບຄືເກົ່າ. ບໍ່ກິນເຂົ້າເຊົ້າ. ເມື່ອຍເລີຍບໍ່? ຈັກພິຈາລະນາເມື່ອຍເລີຍນະ. ຄິດວ່າບໍ່ເຈັບດອກ. ເຈັບຄືເກົ່າ ປວດຄືເກົ່າ. ແລ້ວເວົ້າ ໄດ້ຢູ່. ເຮົາຄືບໍ່ໄດ້. ຖ່າຍເດ້ ຖ່າຍຄລິບດຽວກັນນະ. ເບິ່ງກັນເດີ. ນີ້ແຫຼະພີ່ນ້ອງເອີຍເນາະ ທາງທ່ານໝໍ ເຈັບບາດເຈັບແຜ. ມື້ນີ້ບໍ່ໄດ້ໄປທາງໃດເລີຍມື້ນີ້ເນາະ. ຢູ່. ຢ້ານວ່າທ່ານໝໍມາຫຍັງມາເນາະ. ຢ້ານເພິ່ນມາ ເພິ່ນມາເພິ່ນບໍ່ພໍ້ ກໍຄືເກົ່ານັ້ນແຫຼະເນາະ. ຄືເກົ່າແຫຼະ ບໍ່ໄດ້ໄປ ລໍຖ້າຢູ່ແຕ່ວານນີ້. ມື້ນີ້ຍັງບໍ່ມາຢູ່. ໃຫ້ຂ້ອຍເດີຈານ ກິນຕຸກນີ້. ວ່າ ວ່າແນວໃດ? ແບັດໃກ້ຊິໝົດແລ້ວນີ້ເນາະ. ທາງທ່ານໝໍກໍລໍທ່ານໝໍຄືກັນ. ລໍທ່ານໝໍຄືກັນ ບໍ່ມາ ຍັງບໍ່ມາ. ອັນນີ້ທ່ານໝໍກະດູກເຫຼັກ. ເພິ່ນມາຊິຖາມ ລາວບໍ່ໃຫ້ ລາວວ່າ ບໍ່ໃຫ້ແມ່ນບໍ່ດຽວນີ້? ບໍ່ແມ່ນວ່າໃຫ້ ຢາກໃຫ້ຢ່າງຊັ້ນຢ່າງຊີ້. ເອົາ ມັນເຈັບ ມັນຮ້ອນແຮງກໍຊິໄດ້ໄຫ້ແຫຼະ. ເອົາແລ້ວ ຊິໄດ້ໄຫ້ອີກແລ້ວ. ບໍ່ໄຫ້ດອກ ມັນບໍ່ນັ້ນ ມັນຮ້ອນແຮງ ມັນຮ້ອນແຮງເລີຍ. ໂອ້ຍ ອຸກໄດ໋. ອຸກແລ້ວ ອຸກແລ້ວເນາະ. ນີ້ແຫຼະພີ່ນ້ອງ ຖ້າວ່າທ່ານໝໍໄຫ້ນີ້ກໍ ຫ້ວຍ ຂໍຈອດລົດນຳແດ່ເດີ. ໄດ້ ໄດ້ ບໍ່ເປັນຫຍັງ ເອົາເຂົ້າມາໂລດ. ມັນຂຶ້ນບໍ່ໄດ້ດອກ ຂຶ້ນໄດ້ກໍຂຶ້ນ ເອົາເຂົ້າມາໂລດ ເອົາເຂົ້າມາເຮງໆໄວ້ຫັ້ນ ສະບາຍ. ມາແມ່ ມາເອົາລົດເຂົານີ້. ບໍ່ໄດ້ໄປທາງໃດດອກ. ມັນບໍ່ໄດ້ຢູ່ເຮືອນບໍ່ມື້ນີ້? ບໍ່ໄດ້ຢາກໄດ້ຜູ້ສາວບໍ່ນີ້? ບໍ່. ເປັນແນວໃດຄືບໍ່ເອົາຜູ້ສາວ? ບໍ່ມັກບໍ່? ບໍ່ມັກກໍວ່າແມ່ນ ມັນບໍ່ໄດ້ ບໍ່ຄິດ ບໍ່ຄິດ. ຄິດບໍ່ກັບສາວແຕງອ່ອນຈັກໜ້ອຍໜຶ່ງ? ຍອມແລ້ວ ບໍ່ຄິດຈັກນີ້ ບໍ່ຄິດນຳລາວແລ້ວ. ບໍ່ຄິດນຳລາວ. ບັດລາວຊິຄິດນຳເຈົ້າຢູ່ວ່າຊະ? ຈັກແຫຼະ. ບໍ່ໜ້າຊິຄິດນຳກັນເນາະ. ນີ້ແຫຼະພີ່ນ້ອງ. ທ່ານໝໍຢ່າຮ້າຍເດ້ ຈອດລົດມາລົງລົດໄຟມາ. ຈອດລົດ ຈອດລົດ. ໂອ້ຍ ນີ້ແຫຼະພີ່ນ້ອງເອີຍເນາະ. ເຈົ້າຄືບໍ່ນຳໄປຢູ່ໄດ້ພຸ້ນ? ທາງທ່ານໝໍກໍໄດ້ ມື້ນີ້ກໍຊິຂໍຝາກ ລົດໄວ້ນຳທ່ານໝໍ. ໂດຍ. ກັບລຸງຄຳໄສ. ໂດຍ. ໄດ້ແລ້ວຫວາ? ໄດ້ ບໍ່ເປັນຫຍັງ. ຢ່າເອົາລົດຂ້ອຍໄປຂາຍເດ້. ໂດຍ ໂດຍ ໂດຍ. ຢ່າໄປດັງໄຟໃກ້ລົດເດ້ ນ້ຳມັນມັນວຸບໃສ່ລົດເດ້. ໂດຍ. ແມ່ນແລ້ວຫວາ? ແມ່ນແຫຼະ. ເນາະ ພີ່ນ້ອງເອີຍ ທາງບ່າວຈ້ອຍກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ຄລິບນີ້ກະມາຖາມທ່ານໝໍເລັກໆນ້ອຍໆ ເພາະວ່າລາວກະລໍທາງທ່ານໝໍເພິ່ນມາເຮັດບາດເຮັດແຜໃຫ້ເນາະ. ໂດຍ. ແຕ່ວ່າເພິ່ນຍັງບໍ່ໄດ້ມາ ກໍຕ້ອງນັ່ງລໍ ນັ່ງລໍ. ຄັນຊິໄປຫັ້ນໄປນີ້ກໍບໍ່ໄດ້ ໄປບໍ່ໄດ້ບາດນີ້ ຢູ່ລໍຖ້າເພິ່ນນີ້ແຫຼະ ຈັ່ງໃສ່ຢາ. ບັດເພິ່ນມາບັດ ບໍ່ຄົບ ບັດຊິໃສ່ນຳໃຜ ຊິຍາກອີກ. ເຂົາມາແລ້ວວ່າ ບໍ່ເຫັນອີກກໍຍາກເນາະ. ໄປແລ້ວກໍມັນຍັງຍ່າງບໍ່ໄຫວນີ້ແຫຼະ ກໍຄ່ອຍຊິຢູ່. ໂດຍ ໂດຍ ໂດຍ. ເຮັດຫຍັງກໍນຳກັນໄດ້. ສູ້ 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 ທ່ານໝໍເອີຍ ສູ້ຕໍ່ໄປ. ໂອເຄ ຄລິບນີ້ກໍຊິບໍ່ມີຫຍັງຫຼາຍ ພີ່ນ້ອງເອີຍ ຂໍຈົບຄລິບໄວ້ກ່ອນ. ພົບພໍ້ກັບຄລິບຕໍ່ໄປເດີ ພີ່ນ້ອງ ຢ່າງໃດກໍໄດ້. ສະຫວັດດີ ແລະ ສະບາຍດີ ລຸງໝໍ. ສະບາຍດີ.